ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຊີນທ່ານຟັງບົດຄວາມທີ່ໃສ່ຫົວເລື່ອງວ່າ ຮັບປະກັນສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບສາມັກຄີເປັນປຶກແຜ່ນທົ່ວປວງຊົນ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄດ້ຢືນຢັນດ້ວຍຄວາມຕັດສິນໃຈສູງ ຈະສືບຕໍ່ນຳພາປະເທດຊາດກ້າວຂຶ້ນສູ່ຄວາມຈະເລີນວັດທະນາ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໂດຍໄດ້ກຳນົດວິໄສທັດ ແລະ ຍຸດທະສາດພັດທະນາປະເທດຊາດຮອດປີ 2055, ປີ 2035 ແລະ ຄາດໝາຍສູ້ຊົນສຳລັບໄລຍະ 5 ປີຕໍ່ໜ້າຄື ຮອດປີ 2055 ຕ້ອງເພີ່ມທະວີມານະຈິດປະຕິວັດຂອງທົ່ວພັກທົ່ວປວງຊົນ, ເສີມຂະຫຍາຍກຳລັງແຮງສັງລວມພາຍໃນຊາດ ແລະ ສົມທົບກັບກຳລັງແຮງຂອງຍຸກສະໄໝ ເພື່ອສູ້ຊົນພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດກຳລັງພັດທະນາ, ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ໃນ 5 ປີຕໍ່ໜ້າ, ແຕ່ 2026 ຫາ 2030 ສືບຕໍ່ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນໃນທົ່ວປວງຊົນ, ເອກະລາດ, ອຳນາດອະທິປະໄຕໄດ້ຮັບການປົກປັກຮັກສາໄວ້ຢ່າງໝັ້ນຄົງ, ປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ລະບົບການເມືອງໄດ້ຮັບການປັບປຸງໃຫ້ປອດໃສເຂັ້ມແຂງໜັກແໜ້ນ, ສູ້ຊົນເຮັດໃຫ້ຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ໄດ້ຮັບການແກ້ໄຂຢ່າງເລິກເຊິ່ງ, ບໍ່ສ້າງໜີ້ສິນໜັກໜ່ວງ, ພັດທະນາເສດຖະກິດໃຫ້ມີຄວາມເຂັ້ມແຂງເປັນເຈົ້າຕົນເອງ, ສຸມໃສ່ເຈັດຂະແໜງເສດຖະກິດປາຍແຫຼມ, ການຄຸ້ມຄອງບໍລິຫານເສດຖະກິດດຳເນີນໄປຖືກຕ້ອງຕາມກົດໝາຍ, ການພັດທະນາຂະຫຍາຍຕົວໄວ, ຕໍ່ເນື່ອງ, ສູ້ຊົນໃຫ້ອັດຕາການເຕີບໂຕຂອງລວມຍອດຜະລິດຕະພັນພາຍໃນໃຫ້ເພີ່ມຂຶ້ນສະເລ່ຍ 6 ສ່ວນຮ້ອຍຕໍ່ປີຂຶ້ນໄປ. ຄຸນນະພາບຊີວິດຂອງປະຊາຊົນໄດ້ຮັບການຍົກສູງຂຶ້ນ, ວັດທະນະທຳອັນດີງາມ ແລະ ເປັນເອກະລັກຂອງຊາດໄດ້ຮັບການເສີມຂະຫຍາຍ. ຊັບພະຍາກອນມະນຸດໄດ້ຮັບການກໍ່ສ້າງ ແລະ ພັດທະນາຢ່າງມີຈຸດສຸມ ແລະ ມີຄຸນນະພາບ. ສາທາລະນະລັດປະຊາທິປະໄຕປະຊາຊົນລາວ ເຄື່ອນໄຫວການຕ່າງປະເທດຢ່າງເປັນເຈົ້າການ, ໄດ້ຮັບຄວາມເຊື່ອໝັ້ນຈາກເພື່ອນມິດສາກົນ ແລະ ສືບຕໍ່ເຮັດໃຫ້ສາທາລະນະລັດປະຊາທິປະໄຕປະຊາຊົນລາວ ມີບົດບາດພົ້ນເດັ່ນຂຶ້ນໃນເວທີສາກົນ. ເພື່ອເຮັດໃຫ້ທິດທາງແຕ່ນີ້ຮອດປີ 2030 ໃຫ້ກາຍເປັນຮູບປະທຳ, ພວກເຮົາຕ້ອງສືບຕໍ່ບຸກທະລຸທັງສີ່ດ້ານໃຫ້ແຂງແຮງ, ເລິກເຊິ່ງ ແລະ ເປັນຮູບປະທຳ, ນຳເຂົ້າສູ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ກາຍເປັນແຜນປົກກະຕິ, ເພື່ອໃຫ້ເຂົ້າສູ່ລວງເລິກ, ມີປະສິດທິຜົນ ແລະ ໃຫ້ຂາດຕົວໃນບາງດ້ານ ດ້ວຍມາດຕະການສຳຄັນເລັ່ງດ່ວນຈຳນວນໜຶ່ງ ດ້ວຍການປະຕິຮູບລະບອບລະບຽບການຕ່າງໆໃຫ້ໂປ່ງໃສ, ຫຼຸດຜ່ອນຂອດຂັ້ນ ແລະ ຍົກສູງປະສິດທິພາບ ແລະ ຄວາມສາມາດໃນການບໍລິຫານປະເທດ ຕິດພັນກັບການຊຸກຍູ້ການຫັນເປັນທັນສະໄໝ, ຫັນເປັນດິຈິຕອນ, ການແບ່ງຂັ້ນຄຸ້ມຄອງ, ແບ່ງສິດໃຫ້ຈະແຈ້ງຂາດຕົວ ແລະ ສ້າງສະພາບແວດລ້ອມການລົງທຶນ, ການດຳເນີນການຜະລິດທຸລະກິດໃຫ້ມີຄວາມສະດວກວ່ອງໄວ ແລະ ມີຄວາມສາມາດສູງຂຶ້ນໃນການແຂ່ງຂັນ. ປຸກລະດົມ ແລະ ຍູ້ແຮງຂະບວນການພັດທະນາປະເທດຊາດຂຶ້ນສູ່ລະດັບສູງ, ຍົກສູງຈິດໃຈເອກະລາດ, ຄວາມເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ບຸກບືນສູ້ຊົນເຮັດໃຫ້ປະຊາຊົນຮູ້ທຳມາຫາກິນແບບໃໝ່, ມີວິຖີຊີວິດແບບໃໝ່ກ້າວຂຶ້ນ ແລະ ສ້າງໃຫ້ວິສາຫະກິດຂອງລັດ ແລະ ເອກະຊົນເຂັ້ມແຂງຮັ່ງມີຂຶ້ນ. ດັ່ງນັ້ນ, ຕ້ອງໄດ້ເພີ່ມທະວີວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບສຸກຂອງສັງຄົມຢ່າງໜັກແໜ້ນ. ສືບຕໍ່ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເຊື່ອມໂຍງກັບພາກພື້ນ ແລະ ສາກົນໃຫ້ເຂັ້ມແຂງ, ນຳພາປະເທດຊາດຫຼຸດພົ້ນອອກຈາກຄວາມດ້ອຍພັດທະນາຢ່າງໂລ່ງລ່ຽນ ແລະ ຍືນຍົງ, ກໍ່ສ້າງຮາກຖານການເມືອງທີ່ມີຄວາມເຂັ້ມແຂງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຢ່າງມີຈຸດສຸມ ແລະ ມີປະສິດທິຜົນ. ຍົກລະດັບການພັດທະນາຂົງເຂດວັດທະນະທຳສັງຄົມໃນໄລຍະໃໝ່, ເພີ່ມທະວີບົດບາດການຄຸ້ມຄອງມະຫາພາກຂອງອົງການລັດ, ການຄຸ້ມຄອງລັດ, ຄຸ້ມຄອງສັງຄົມຕາມທິດສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ, ເສີມຂະຫຍາຍບົດບາດຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ໃນພາລະກິດການປົກປັກຮັກສາ ແລະ ສ້າງສາປະເທດຊາດ, ເພີ່ມທະວີບົດບາດ, ຍົກສູງຄວາມສາມາດນຳພາຂອງພັກ, ກໍ່ສ້າງປັບປຸງພັກໃຫ້ປອດໃສເຂັ້ມແຂງໜັກແໜ້ນ, ເດັດດ່ຽວຕໍ່ສູ້ປ້ອງກັນ ແລະ ຕ້ານການເສື່ອມຖອຍດ້ານແນວຄິດ, ຄຸນສົມບັດ, ແບບແຜນການດຳລົງຊີວິດ, ປາກົດການຫັນປ່ຽນດ້ວຍຕົນເອງ ແລະ ການເສື່ອມຄຸນປ່ຽນທາດຢູ່ພາຍໃນພັກ, ຕ້ານ ແລະ ສະກັດກັ້ນທຸກຮູບການສໍ້ລາດບັງຫຼວງ ແລະ ການລະເມີດລະບຽບວິໄນພັກທຸກຮູບແບບ. ເພີ່ມທະວີບົດບາດການນຳພາຂອງພັກຕໍ່ວຽກງານພະນັກງານ, ສ້າງການຫັນປ່ຽນວຽກງານຄຸ້ມຄອງພະນັກງານໃຫ້ມີຄຸນນະພາບ, ສ້າງແຜນກຳນົດພະນັກງານໃຫ້ຖືກຕ້ອງຕາມຂັ້ນຕອນ. ທຸກການຈັດຕັ້ງໃນລະບົບການເມືອງ ຕ້ອງສ້າງແຜນກຳນົດໃຫ້ຖືກຕ້ອງ, ເຂັ້ມງວດ, ໂດຍເລີ່ມຈາກການເລືອກພະນັກງານເຂົ້າໃນແຜນກຳນົດ, ຜ່ານການຄັດເລືອກຄັດຈ້ອນບົນພື້ນຖານການສົມທົບລະຫວ່າງການເສີມຂະຫຍາຍປະຊາທິປະໄຕພາຍໃນ ຕາມຫຼັກການລວມສູນປະຊາທິປະໄຕ, ຫຼີກລ່ຽງການເຮັດຕາມແນວຄິດອັດຕະວິໄສຂອງບຸກຄົນ. ປະຕິຮູບລະບອບເງິນເດືອນ, ເງິນບຳເນັດ, ເງິນອຸດໜູນ, ຄ່າຄອງຊີບ ແລະ ນະໂຍບາຍອື່ນໆ ຕໍ່ພະນັກງານລັດຖະກອນ, ພະລາກອນ, ກຳລັງປະກອບອາວຸດ, ລວມທັງຜູ້ອອກແຮງງານຢູ່ວິສາຫະກິດຕ່າງໆ ໃຫ້ສອດຄ່ອງກັບເງື່ອນໄຂໃໝ່ ແລະ ເພີ່ມທະວີວຽກງານກວດກາ, ການປ້ອງກັນ, ຕ້ານ, ສະກັດກັ້ນ ແລະ ແກ້ໄຂພະຍາດອາຍາສິດ, ການສໍ້ລາດບັງຫຼວງໃຫ້ເຂັ້ມແຂງ ແລະ ເຂັ້ມງວດເດັດຂາດ. ບົດຄວາມໂດຍ ຜາຕຸງ.